ໃນວັນທີ 4 ຕຸລາ 2025 ຜ່ານມາ, ປະຊາຊົນຈາກບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງຈັນ ພ້ອມດ້ວຍພໍ່ແມ່, ຍາດຕິພີ່ນ້ອງ ແລະ ໝູ່ເພື່ອນ, ເຊິ່ງນຳພາໂດຍພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ມອບໃຫ້ແກ່ນ້ອງນັກຮຽນໂຮງຮຽນ ແລະ ສູນພັດທະນາວິຊາຊີບມືແຫ່ງຄວາມຫວັງ, ໂດຍໃຫ້ການຕ້ອນຮັບຂອງທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ, ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ນາທີພອນ ແສງສຸລິເດດ ປະຊາຊົນຈາກບ້ານຈອມເພັດເໜືອ ໄດ້ໃຫ້ສຳພາດວ່າ ການມາມອບເຄື່ອງໃນຄັ້ງນີ້ ແມ່ນເປັນຄວາມຕັ້ງໃຈເດີນທາງມາ ເນື່ອງໃນວັນເກີດຂອງຕົນເອງ ເພື່ອຢາກຮ່ວມທຳບຸນ ກໍຄືການໄດ້ຊ່ວຍເຫຼືອ ແລະ ໃຫ້ຄວາມສຳຄັນເບິ່ງແຍງຜູ້ພິການ ໃຫ້ໄດ້ຮັບຄວາມອົບອຸ່ນ, ໄດ້ຮັບການຊ່ວຍເຫຼືອ ແລະ ເອົາໃຈໃສ່ຈາກສັງຄົມຫຼາຍຂຶ້ນ, ຈຶ່ງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ແລະ ລ້ຽງອາຫານທ່ຽງໃຫ້ກັບນ້ອງໆນັກຮຽນ ລວມເປັນມູນຄ່າປະມານ 25 ລ້ານກີບ. ພໍດີມື້ນີ້ກະມີໂອກາດເນາະ ໄດ້ມາເຮັດ ກະເອີ້ນວ່າມອບເຄື່ອງອຸປະໂພກບໍລິໂພກ ແລ້ວກະມີອາຫານ ລ້ຽງອາຫານ ແລ້ວກະງົບປະມານສ່ວນໃດສ່ວນໜຶ່ງໃຫ້ແກ່ສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ເຊິ່ງເປັນສູນຂອງຄົນຫູໜວກປາກກືກ ທີ່ວ່າບໍ່ສາມາດໄດ້ຍິນສຽງ ບໍ່ສາມາດເວົ້າໄດ້. ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າທີ່ວ່າເປັນຄວາມງຽບ. ມື້ນີ້ກະພໍດີຄົບຮອບວັນເກີດ ກະເລີຍເປັນໂອກາດໜຶ່ງທີ່ວ່າໄດ້ຊວນພໍ່ແມ່ ຍາດຕິພີ່ນ້ອງ ແລະ ໝູ່ເພື່ອນໃນນາມສ່ວນຕົວມາຮ່ວມກັນລ້ຽງອາຫານ ແລ້ວກະບໍລິຈາກເຄື່ອງອຸປະໂພກບໍລິໂພກ ພ້ອມດ້ວຍມອບງົບປະມານໃຫ້ເຂົາເຈົ້າ ເພື່ອເປັນຄ່າບຳລຸງຮັກສາ ຄ່ານ້ຳຄ່າໄຟ ໃຫ້ແກ່ທັງສູນ ແລະ ທາງໂຮງຮຽນ. ຈຸດປະສົງໃນມື້ນີ້ກະເພື່ອຢ້ຽມຢາມຖາມຂ່າວນ້ອງໆ ອ້າຍເອື້ອຍນ້ອງ ທັງສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ທີ່ວ່າບໍ່ໄດ້ມາຢ້ຽມຢາມເຂົາເຈົ້າດົນແລ້ວ. ສ່ວນຫຼາຍກໍແມ່ນຕິດຕາມເຂົາເຈົ້າຜ່ານທາງສື່ອອນລາຍ ທາງເຟສບຸກຕ່າງໆ. ມື້ນີ້ກະເປັນໂອກາດດີເນາະ ມີເວລາກະເລີຍວ່າມາຫາເຂົາເຈົ້າ. ກະຢາກຮຽກຮ້ອງໃຫ້ສັງຄົມເຮົາ ເພາະວ່າເຂົາເຈົ້າເປັນຄົນທີ່ວ່າບໍ່ໄດ້ຍິນສຽງເຮົາ ຄືພວກເຮົາລົມກັນໃນປັດຈຸບັນເນາະ ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າ ເຂົາເຈົ້າກະຢາກເປັນສ່ວນໜຶ່ງທີ່ວ່າຢູ່ໃນສັງຄົມຂອງພວກເຮົາ ພັດທະນາສັງຄົມຂອງພວກເຮົາໃຫ້ມັນດີຂຶ້ນ. ຕ່າງແຕ່ວ່າເຂົາເຈົ້າຈະບໍ່ສາມາດເວົ້າເປັນນ້ຳສຽງໄດ້ ບໍ່ສາມາດໄດ້ຍິນສິ່ງທີ່ເຮົາຈະສື່ສານໄດ້. ສະນັ້ນ ເຂົາເຈົ້າກໍຈະໄດ້ຢູ່ແຕ່ໃນໂລກຂອງເຂົາເຈົ້າ. ກະຢາກຮຽກຮ້ອງວ່າບໍ່ໃຫ້ຕຳໜິ ຫຼືວ່າບູລີເຂົາເຈົ້າເນາະ. ເຖິງແມ່ນວ່າເຮົາຊິບໍ່ຄົບພິການທາງໃດທາງໜຶ່ງ ແຕ່ວ່າຜູ້ໃດກໍບໍ່ສາມາດເລືອກໄດ້ ແລ້ວກໍບໍ່ຢາກເກີດມາເປັນແບບນີ້. ນອກຈາກນີ້, ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດ ແລະ ໃຫ້ທຳມະກ່ຽວກັບການຊ່ວຍເຫຼືອວ່າ ການຊ່ວຍເຫຼືອ ຫຼື ໃຫ້ຄວາມສຳຄັນແກ່ເພື່ອນມະນຸດດ້ວຍກັນ ແມ່ນເປັນບຸນອັນໃຫຍ່ຫຼວງ ທີ່ເພື່ອນມະນຸດດ້ວຍກັນຕ້ອງໄດ້ຄຳນຶງເຖິງ ຄືການຊ່ວຍເຫຼືອຜູ້ທີ່ໄດ້ຮັບຄວາມເດືອດຮ້ອນ, ທຸກຍາກ ຫຼື ຜູ້ພິການທາງສັງຄົມ ໃຫ້ໄດ້ຮັບການເອົາໃຈໃສ່ເບິ່ງແຍງ ແລະ ອຸ້ມຊູຈາກສັງຄົມ ກໍຄືເພື່ອນມະນຸດດ້ວຍກັນ ໃຫ້ເຂົາເຈົ້າໄດ້ມີຊີວິດການເປັນຢູ່ທີ່ດີ. ນັ້ນຄືຜົນບຸນອັນປະເສີດ. ການທີ່ມີຈິດໃຈສັດທາຊ່ວຍເພື່ອນມະນຸດໜຶ່ງຄັ້ງ ຫຼືວ່າໜຶ່ງຫົນ ນັ້ນຖືວ່າເປັນບຸນມະຫາສານໃນທາງພຸດທະສາສະໜາ. ດັ່ງນັ້ນ ມາໃນມື້ນີ້ ສູນແຫ່ງຄວາມຫວັງ ພ້ອມດ້ວຍສັດທາອອກຕົນໂຍມຄອບຄົວແສງສຸລິເດດ ມາແຈກເຄື່ອງອຸປະໂພກບໍລິໂພກ ແລະ ໃຫ້ຄວາມຫວັງໃຫ້ແກ່ນ້ອງໆ ທີ່ທັງພິການທັງຫູນັ້ນ ຖືວ່າເຮົານະເຮັດບຸນຍິ່ງໃຫຍ່. ດັ່ງນັ້ນ ອາດຕະມາໃນນາມຄະນະສົງນີ້ ຂໍເຊີນຊວນອອກຕົນຍາດໂຍມທ່ານທັງຫຼາຍ ທີ່ເປັນນັກທຸລະກິດກໍດີ, ຜູ້ຄ້າຊາວຂາຍກໍດີ, ທີ່ໄດ້ຜົນກຳໄລກໍຂໍໃຫ້ແບ່ງເພື່ອນມະນຸດນຳກັນ, ຊ່ວຍນຳກັນ. ຖືວ່າເຮົາຊ່ວຍເພື່ອນມະນຸດນຳກັນຮ່ວມໂລກ, ຖືວ່າເຮົາໄດ້ບຸນອັນຍິ່ງໃຫຍ່. ເຂົາເອີ້ນວ່າ ທານັງ ທານັນຕິ ແປວ່າການໃຫ້ທານນັ້ນຍ່ອມຊະນະທັງປວງນັ້ນເອງ. ໂດຍສະເພາະການຊ່ວຍເຫຼືອເອື້ອເຟື້ອເຜີຍແຜ່ໃຫ້ເພື່ອນມະນຸດຮ່ວມໂລກນະ ຖືວ່າເປັນອານິສົງຍິ່ງໃຫຍ່ໃນທາງພຸດທະສາສະໜາ, ໂດຍສະເພາະການຊ່ວຍເຫຼືອທາງຕົກທຸກໄດ້ຍາກ, ເຂົ້ານ້ຳຊ່ຳປາກໍດີ, ການແບ່ງວັດຖຸສິ່ງຂອງໃຫ້ແກ່ບຸກຄົນອື່ນ ຖືວ່າໄດ້ບຸນ ແລະ ສຳຄັນທີ່ສຸດ ອັນຊ່ວຍເພື່ອນມະນຸດທີ່ກຳລັງຮັບຄວາມລຳບາກທາງດ້ານຮ່າງກາຍກໍດີ, ຖືວ່າເຮົາໄດ້ອຸ້ມຊູຊີວິດໜຶ່ງ ຫຼືວ່າຫຼາຍໆຊີວິດນັ້ນ ໃຫ້ເຂົາມີຄວາມຫວັງ, ຖືວ່າເປັນແສງສະຫວ່າງໃນຊີວິດເຮົາເອງ ຫຼືວ່າເຮົາຈະໄດ້ໂພຄະຊັບສົມບັດ ຢ່າງມາກມາຍກ່າຍກອງ. ດັ່ງນັ້ນ ອອກຕົນໂຍມທ່ານທັງຫຼາຍ ຈົ່ງເຮັດບຸນໃຫ້ເພື່ອນມະນຸດນຳກັນ ໃຫ້ມະນຸດນີ້ຖືວ່າເຮົາໄດ້ບຸນຫຼາຍກວ່າການເຮັດບຸນອື່ນໆອີກ. ໂອກາດນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ໄດ້ລາຍງານວ່າ ໂຮງຮຽນ ແລະ ສູນຝຶກວິຊາຊີບຂອງພວກເຮົາ ບໍ່ແມ່ນພຽງແຕ່ສະຖານທີ່ເທົ່ານັ້ນ, ແຕ່ຍັງເປັນຄວາມຫວັງ, ຄວາມຮັກ ແລະ ເຊື່ອວ່າເດັກຫູໜວກທຸກຄົນໃນປະເທດລາວ ຄວນໄດ້ຮັບໂອກາດໃນການສຶກສາຢ່າງທົ່ວເຖິງ ແລະ ເປັນແສງສະຫວ່າງໃຫ້ນັກຮຽນອີກຫຼາຍຄົນ ທີ່ຍັງບໍ່ທັນໄດ້ເຂົ້າເຖິງການສຶກສາ. ໃນຖານະທີ່ເປັນໂຮງຮຽນເອກະຊົນແຫ່ງທຳອິດຂອງເດັກຫູໜວກໃນລາວ, ມີຄວາມມຸ່ງໝັ້ນທີ່ຈະສ້າງສະພາບແວດລ້ອມທີ່ປອດໄພ, ລ້ຽງດູ ແລະ ສ້າງຄວາມເຂັ້ມແຂງໃຫ້ເດັກຫູໜວກສາມາດເຕີບໃຫຍ່, ຮຽນຮູ້, ພັດທະນາ ແລະ ພົບຄວາມສຳເລັດໃນຊີວິດ. ໂດຍສຳລັບໂຮງຮຽນຂອງພວກເຮົາແມ່ນສອນຕັ້ງແຕ່ຫ້ອງກຽມຈົນຮອດ ປ.5 ເນາະ. ຖ້າສົມມຸດຈົບຮອດ ປ.5 ແລ້ວ ພວກເຮົາກໍສົ່ງຕໍ່ໄປ ມ.1 ຕາມສະຖານທີ່ທີ່ເໝາະສົມສຳລັບນ້ອງໆ. ສຳລັບສູນຝຶກວິຊາຊີບແມ່ນຂອງພວກເຮົາຕອນນີ້ມີຢູ່ 20 ຄົນ ແລະ ໂຮງຮຽນມີຢູ່ 30 ຄົນເຈົ້າ. ສ່ວນຝຶກວິຊາຊີບພວກເຮົາກໍຈະເນັ້ນໃສ່ກ່ຽວກັບວິຊາຊີບທີ່ເໝາະສົມກັບຄົນຫູໜວກໃນປະເທດລາວ ເຊັ່ນ ເສີມສວຍ, ການປຸງແຕ່ງ, ເຮັດຂະໜົມ, ເຮັດອາຫານ, ການອະນາໄມ, ເຮັດສວນຄົວ ປະມານນີ້ ອັນທີ່ເໝາະສົມກັບຄົນຫູໜວກ ເພື່ອໃຫ້ເຂົາເຈົ້າໄດ້ເຂົ້າຮອດເຂົ້າເຖິງວຽກງານໃຫ້ໄດ້ຫຼາຍທີ່ສຸດເຈົ້າ. ສຳລັບການສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາເນາະ ກໍແມ່ນມາຈາກພາກສ່ວນຂອງຜູ້ທີ່ມາບໍລິຈາກຊ່ວຍເຫຼືອ, ຜູ້ທີ່ຈິດໃຈດີ ຢາກມີສ່ວນຮ່ວມສະໜັບສະໜູນນ້ອງໆ ໃຫ້ໄດ້ຮັບການສຶກສາ ແລະ ຝຶກວິຊາຊີບເຈົ້າ. ແລະ ສຳລັບນ້ອງໆນັກຮຽນຂອງພວກເຮົາເນາະ ບໍ່ວ່າຈະເປັນສູນ ຫຼື ໂຮງຮຽນ ແມ່ນມາຈາກທົ່ວທຸກສາລະທິດ ແຂວງຕ່າງໆ ທົ່ວປະເທດເລີຍເຈົ້າ. ຈະມີພາກເໜືອ, ພາກໃຕ້, ທຸກທີ່ທຸກບ່ອນ. ເພາະວ່າໂຮງຮຽນຂອງພວກເຮົາເປັນໂຮງຮຽນເອກະຊົນແຫ່ງແລກທີ່ເປັນຂອງຄົນຫູໜວກຢູ່ໃນປະເທດລາວເຈົ້າ. ໂດຍ ແລະ ສູນຝຶກວິຊາຊີບກໍເປັນສູນຝຶກວິຊາຊີບແຫ່ງແລກ ແລະ ແຫ່ງດຽວໃນປະເທດລາວເນາະ. ກໍຄິດວ່າຈະມີການຂະຫຍາຍໂຕໃນອະນາຄົດໂດຍເຈົ້າ. ສຳລັບທ່ານໃດທີ່ມີລູກຫຼານເນາະ ທີ່ເປັນຄົນຫູໜວກ, ຫູໜວກກໍຄືບໍ່ສາມາດສື່ສານໄດ້, ບໍ່ໄດ້ຍິນ, ແຕ່ເພິ່ນຈະສື່ສານດ້ວຍພາສາມືເນາະ. ກໍຮຽນເຊີນບັນດາພໍ່ແມ່ຜູ້ປົກຄອງ ຫຼື ພີ່ນ້ອງທີ່ມີລູກຫຼານທີ່ເປັນພິການປະເພດນີ້ ສາມາດເຂົ້າມາປຶກສາກ່ອນເນາະ. ພວກເຮົາສາມາດໃຫ້ຄຳປຶກສາໄດ້ວ່າ ອໍ ລູກຂອງທ່ານເປັນຄົນພິການຫູເດີ, ເປັນຄົນຫູໜວກ, ພວກເຮົາສາມາດເຂົ້າມາຮັບການສຶກສາໄດ້. ສ່ວນຄ່າໃຊ້ຈ່າຍແມ່ນພວກເຮົາສາມາດລົມກັນໄດ້ເນາະເຈົ້າ ວ່າພວກເຮົາກໍບໍ່ສາມາດເອົາ 100% ຫຼືວ່າ 50% ຫຼື 10% ເຈົ້າ, ແຕ່ວ່າພວກເຮົາສາມາດໃຫ້ຄຳປຶກສາ ແລະ ພວກເຮົາສາມາດໂອ້ລົມກັນໄດ້ກ່ຽວກັບຄ່າຮຽນເຈົ້າ. ແລະ ຫາກທ່ານໃດທີ່ສົນໃຈຢາກສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາ, ພວກເຮົາກໍຍິນດີຫຼາຍເນາະ. ບໍ່ວ່າຈະເປັນເຂົ້າສານ, ອາຫານແຫ້ງ, ອຸປະກອນການຮຽນຕ່າງໆ ຫຼືວ່າຢາກຈະສະໜັບສະໜູນເປັນທຶນການສຶກສາ, ພວກເຮົາກໍຍິນດີຫຼາຍ. ຢາກຝາກເຖິງບັນດາປະຊາຊົນພີ່ນ້ອງທົ່ວໄປ, ຜູ້ໃດທີ່ມີເງື່ອນໄຂທີ່ບໍ່ຮູ້ວ່າຈະໄປຊ່ວຍທາງໃດ ຫຼືວ່າເກັບເງິນໄວ້ໃສ ຫຼືວ່າຈະໄປບ່ອນໃດເພື່ອຊ່ວຍນ້ອງໆຄົນພິການໃນປະເທດລາວເນາະ. ຂ້າພະເຈົ້າເອງ ກຸໂສ ຂໍເຊີນບັນດາທ່ານມາທາງນີ້ກໍໄດ້ເຈົ້າ, ເພາະວ່າພວກເຮົາຍັງມີນ້ອງໆຫຼາຍໆຄົນທີ່ຕ້ອງການຄວາມຊ່ວຍເຫຼືອຈາກທ່ານຢູ່. ທຸກກີບ ທຸກສິ່ງທຸກຢ່າງທີ່ພວກທ່ານເອົາໃຫ້ເນາະ ຈະເປັນປະໂຫຍດຫຼາຍສຳລັບນ້ອງໆ, ບໍ່ແມ່ນແຕ່ຕອນນີ້, ຈະເປັນຜົນທີ່ດີໃນອະນາຄົດດ້ວຍ. ເຊິ່ງໃນນາມຂອງກຸໂສເອງກະຢາກຂໍຂອບໃຈທາງເພິ່ນ ແລະກະຄອບຄົວເນາະ, ເນື່ອງໃນວັນເກີດຂອງເພິ່ນ. ກຸໂສເອງກະຢາກໃຫ້ເພິ່ນມີສຸຂະພາບແຂງແຮງ, ປະສົບຜົນສຳເລັດໃນດ້ານໜ້າທີ່ວຽກງານຕ່າງໆ. ສຳລັບສູນ ແລະ ໂຮງຮຽນຂອງກຸໂສກະໄດ້ສ້າງຕັ້ງມາຕັ້ງແຕ່ປີ 2016 ເນາະ. ຫຼັງຈາກທີ່ສ້າງຕັ້ງມາແລ້ວ, ພວກເຮົາກໍໄດ້ເຫັນວ່າມັນມີຫຼາຍຢ່າງທີ່ຕ້ອງໄດ້ພັດທະນາກ່ຽວກັບການຮຽນການສອນຂອງຄົນຫູໜວກ, ບໍ່ວ່າຈະເປັນການສຶກສາ ແລະກະການຝຶກວິຊາອາຊີບໃຫ້ກັບຄົນຫູໜວກໃນປະເທດລາວ. ສະນັ້ນ ກຸໂສຈຶ່ງໄດ້ຄົ້ນຄວ້າ ແລະກະປຶກສາກັບທີມງານວ່າພວກເຮົາຈະເຮັດຈັ່ງໃດ ເພື່ອໃຫ້ຄົນຫູໜວກໃນປະເທດລາວນີ້ໄດ້ເຂົ້າຮອດເຂົ້າເຖິງການສຶກສາ ຫຼືວ່າມີວຽກເຮັດງານທຳໄດ້ເນາະ. ສະນັ້ນ ກຸໂສກໍເລີຍຕັດສິນໃຈເນາະ ຊອກຫາແຫຼ່ງທຶນ, ຊອກຫາຜູ້ໃຈດີໃນການສະໜັບສະໜູນໃນການເຮັດໂຮງຮຽນ, ກໍ່ສ້າງໂຮງຮຽນ ຫຼືວ່າສູນນັ້ນເອງ. ແລະ ກຸໂສກໍເຫັນວ່າມັນໄດ້ຜົນ, ປະສົບຜົນສຳເລັດຕັ້ງແຕ່ປີ 2016 ເປັນຕົ້ນມາ. ແລ້ວໂຮງຮຽນຫຼັງນີ້ກໍ ໄດ້ຮັບການຍອມຮັບເນາະ ຕັ້ງແຕ່ປີ 2023 ພວກເຮົາກໍໄດ້ເປີດເປັນທາງການ. ສ່ວນສູນຝຶກວິຊາຊີບ ພວກເຮົາກໍໄດ້ດຳເນີນຕັ້ງແຕ່ປີ 2016 ເປັນຕົ້ນມາຢູ່ແລ້ວ. ຖ້າຫາກວ່າບັນດາພໍ່ແມ່ພີ່ນ້ອງທ່ານໃດສົນໃຈຢາກເຂົ້າມາຢ້ຽມຢາມສູນ ຫຼື ໂຮງຮຽນຂອງພວກເຮົາ, ຄູໂສຍິນດີຕ້ອນຮັບເດີ້ທຸກຄົນ. ຢາກມາເຮັດກິດຈະກຳ, ຢາກມາລ້ຽງເຂົ້າ, ຢາກມາລ້ຽງອາຫານ ຫຼືວ່າຢາກເຂົ້າມາສື່ສານກັບນ້ອງໆ, ມາຮຽນພາສາມື ກໍເຊີນໄດ້, ຍິນດີຕ້ອນຮັບທຸກໆທ່ານ. ຄູໂສເອງກໍຢາກຝາກນ້ອງໆທຸກໆຄົນ, ຄົນຫູໜວກ, ບໍ່ວ່າຈະຢູ່ໃສກໍຕາມເນາະ, ທົ່ວປະເທດລາວ, ຢາກຝາກໄວ້ກັບອ້ອມອົກອ້ອມໃຈຂອງທຸກໆຄົນ. ຖ້າສົມມຸດຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ຕັ້ງແຕ່ 5 ປີຮອດ 40 ປີເລີຍ, ທ່ານສາມາດເອົາເຂົ້າມາຫາພວກເຮົາເພື່ອປຶກສາເຂົ້າຮຽນ ຫຼືວ່າເຂົ້າຝຶກວິຊາຊີບໄດ້ເຈົ້າ. ໂດຍຄູໂສກໍຢາກຂໍຝາກກັບທຸກໆຄົນໄວ້ໃນອ້ອມອົກອ້ອມໃຈເດີ້. ສູນມືແຫ່ງຄວາມຫວັງເຈົ້າ, ຂອບໃຈ. ປັດຈຸບັນ ທາງໂຮງຮຽນ ແລະ ສູນຝຶກວິຊາຊີບມືແຫ່ງຄວາມຫວັງ ແມ່ນຍັງເປີດຮັບຜູ້ພິການທາງຫູ ແລະ ປາກກຶກທົ່ວປະເທດ ໃຫ້ໄດ້ເຂົ້າມາສຶກສາຮ່ຳຮຽນ ແລະ ຝຶກວິຊາຊີບຢູ່ພາຍໃນສູນ. ຖ້າຫາກທ່ານໃດມີລູກຫຼານ ຫຼື ຍາດຕິພີ່ນ້ອງທີ່ພິການຄືດັ່ງກ່າວ, ແມ່ນສາມາດເຂົ້າມາພົວພັນປະສານງານ ຫຼື ປຶກສາຫາລືກັບທາງໂຮງຮຽນໄດ້. ສະຖານທີ່ຕັ້ງຢູ່ເຂດຫຼັກ 16 ເມືອງໄຊທານີ ແລະ ສູນຝຶກວິຊາຊີບ ແມ່ນຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ. ການແຂ່ງຂັນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ຕຸລາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຊົງເລົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ທ່ານເລຂາຄະນະພັກເມືອງຈັນທະບູລີ, ພ້ອມດ້ວຍການນຳພັກລັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ ການສະເຫຼີມສະຫຼອງງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອ ແມ່ນເປັນງານບຸນປະເພນີປະຈຳຊາດລາວເຮົາ ທີ່ສືບທອດກັນມາເປັນປະຈຳທຸກໆປີ ແລະ ງານດັ່ງກ່າວຈັດຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນ ສາມວັນປະຫວັດສາດຂອງຊາດຂອງພັກຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມເວົ້າສະເພາະກໍເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ພ້ອມກັນນີ້ຍັງເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ທັງເປັນໂອກາດໃຫ້ປະຊາຊົນໄດ້ແລກປ່ຽນຊື້ຂາຍ ແລະ ໄດ້ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ເຊິ່ງມື້ນີ້ຈະໄດ້ແຂ່ງຂັນເຮືອປະເພນີຍິງສາມລຳ, ເຮືອປະເພນີຊາຍຫ້າລຳ ແລະ ເຮືອສູດຊາຍ 55 ສີພາຍສີ່ລຳ, ລວມທັງໝົດມີ 12 ລຳ. ໃນມື້ນີ້ກໍເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວເຮົາເຄີຍຈັດຕັ້ງປະຕິບັດ ແລະ ສືບທອດກັນມາໃນຫຼາຍພັນປີ. ເນື່ອງຈາກວ່າອັນໜຶ່ງກໍເປັນການຮັກສາຮີດຄອງປະເພນີ, ສອງກໍເປັນການພົບປະໃຫ້ບັນດາຊາວຄ້າຂາຍ ແລະ ພໍ່ແມ່ປະຊາຊົນ ເນື່ອງຈາກເຮັດວຽກກັບວຽກທຳງານແລ້ວ ກໍເພື່ອມາເປັນການຜ່ອນຄາຍ ແລກປ່ຽນຄວາມຮູ້ນຳກັນ ແລະ ສົ່ງເສີມການຄ້າຂາຍເປັນສິນຄ້າຜະລິດຕະພັນມາແລກປ່ຽນໃນງານນີ້. ພ້ອມນັ້ນກໍເປັນການກະຕຸກຊຸກຍູ້ກະຕຸ້ນວຽກງານເສດຖະກິດໃຫ້ມີການໝູນວຽນ ແລະ ເປັນການສົ່ງເສີມຜະລິດຕະພັນຂອງລາວອອກສູ່ບັນດາແຂກ ແລະ ບັນດາຊາວຕ່າງປະເທດທີ່ມາທ່ຽວຊົມໃນງານໃນຄັ້ງນີ້. ເຮືອຊ່ວງຂອງພວກເຮົາເຂົ້າຢູ່ໃນປີນີ້ແມ່ນລວມທັງເບິດຢູ່ 13 ລຳ. ໃນຫັ້ນແມ່ນພວກເຮົາໄດ້ຈັດເອົາແຕ່ປະເພດ 55 ສີພາຍ ໂດຍໄດ້ແບ່ງເປັນສອງອັນສາຍ, ອັນໜຶ່ງກໍຄືເຮືອສູດ, ອັນສອງກໍເຮືອປະເພນີ 55 ສີພາຍ ແລະ ກໍປະເພນີຍິງ 55 ສີພາຍ. ເຈົ້າ, ໃນການຈັດງານນັ້ນນະ ໃນໄລຍະຜ່ານມາ ຕາວັນເຫັນວ່າປະຊາຊົນ ແລະ ແຂກທີ່ມາທ່ຽວຊົມນີ້ ໃຫ້ການຮ່ວມໄມ້ຮ່ວມມື ມີຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະກໍແມ່ນວຽກງານ ເຫັນໄດ້ວ່າວຽກງານຄວາມສະອາດ ພໍ່ແມ່ປະຊາຊົນ ແລະ ປວງຊົນລາວທີ່ມາທ່ຽວຊົມນີ້ແມ່ນຮັກສາໄດ້ ໂດຍໄດ້ຈັດຖິ້ມຂີ້ເຫຍື້ອຕາມທີ່ພວກເຮົາໄດ້ ຈັດວາງໃຫ້. ພ້ອມນັ້ນກໍວຽກງານປ້ອງກັນປາກົດການຫຍັງເທົ່າຕ່າງໆທີ່ເກີດຂຶ້ນ ກໍຖືວ່າບໍ່ມີຢູ່ໃນງານປີນີ້. ໃນພິທີຄັ້ງນີ້ ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນທີ່ໄດ້ປະກອບສ່ວນອຸປະຖຳເຂົ້າໃນການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ເຊິ່ງປະກອບມີບໍລິສັດໄຮນິເກັນລາວຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລາວເວີນຈຳກັດ, ກຸ່ມບໍລິສັດດາວເຮືອງຈຳກັດຜູ້ດຽວ, ທະນາຄານ HTB ແລະ ທະນາຄານສົ່ງເສີມກະສິກຳ. ສຳລັບຜົນການແຂ່ງຂັນບຸນຊ່ວງເຮືອທ່າວັດຈັນໃນປີນີ້ ຜົນປາກົດວ່າ ອັນດັບທີ 1 ເຮືອສູດຊາຍ 55 ສີພາຍ ໄດ້ແກ່ເຮືອບໍລິສັດແສງຈະເລີນກຣຸບແຟມິລີ ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຍິງ ໄດ້ແກ່ບໍລິສັດ 3B ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຊາຍ ລາງວັນທີ 1 ໄດ້ແກ່ ເຮືອທະນາຄານຮ່ວມພັດທະນາ JDB ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ສ່ວນຜົນການແຂ່ງຂັນເຮືອໄຟລາງວັນທີ 1 ໄດ້ແກ່ ເຮືອໄຟສາມັກຄີ ຮັບເງິນລາງວັນ 20 ລ້ານກີບ. ສຳລັບລາງວັນທີມເຊິ່ງງາມເຊິ່ງມ່ວນ ລາງວັນທີ 1 ໄດ້ແກ່ ທີມແມ່ຍິງລາວກ້າວໄປ ກຸ່ມທົ່ງຂັນຄຳ ໄດ້ຮັບເງິນສົດ 10 ລ້ານກີບ. ງານບຸນອອກພັນສາປະວາລະນາ ນັບໄດ້ວ່າເປັນບຸນປາກໃຫຍ່ຂອງຊາວພຸດທະສາສະນິກະຊົນຊາວລາວທັງຊາດ ທີ່ພ້ອມພຽງກັນຈັດງານບຸນ ແລະ ກິດຈະກຳຢ່າງຄຶກຄື້ນໃນແຕ່ລະຂົງເຂດໃນທົ່ວປະເທດ. ໂດຍສະເພາະຢູ່ນະຄອນຫຼວງວຽງຈັນ ໄດ້ມີການຈັດງານບຸນດັ່ງກ່າວຢ່າງຄຶກຄື້ນ ແລະ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍໃນແຕ່ລະປີ, ເປັນຕົ້ນແມ່ນງານແຂ່ງຂັນຊ່ວງເຮືອປະເພນີທີ່ທ່າວັດຈັນ ແລະ ໄຫຼເຮືອໄຟລອຍກະທົງຂອງມວນຊົນ ໃນຄ່ຳຄືນຂອງມື້ອອກພັນສາປະວາລະນາ, ເຊິ່ງໃນປີນີ້ກົງກັບມື້ວັນທີ 7 ຕຸລາ 2025 ແລະ ນອກຈາກຈຸດໄຫຼເຮືອໄຟທີ່ທ່າວັດຈັນແລ້ວ, ຫຍັບລົງມາອີກຈຸດໜຶ່ງ ຄືຈຸດທ່ານ້ຳວັດສົບສີວິໄລຍາຮາມ ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍເປັນອີກສະຖານທີ່ໜຶ່ງທີ່ແຕ່ລະປີກໍມີມວນຊົນ ໂດຍສະເພາະປະຊາຊົນໃນເຂດເມືອງສີສັດຕະນາກ ເດີນທາງມາລອຍກະທົງ ແລະ ໄຫຼເຮືອໄຟເປັນຈຳນວນຫຼາຍ ຕັ້ງແຕ່ເມື່ອກ່ອນຈົນເຖິງປັດຈຸບັນ. ເຊິ່ງທ່ານ ບຸນຖະໜອມ ແສງດາລາ ນາຍບ້ານວັດສົບ ໄດ້ໃຫ້ສຳພາດວ່າ ຈຸດທ່ານ້ຳບ້ານວັດສົບແຫ່ງນີ້ ແມ່ນເປັນອີກຈຸດໜຶ່ງທີ່ປະຊາຊົນຊາວພຸດສ່ວນໃຫຍ່ຮູ້ຈັກ, ເນື່ອງຈາກວ່າໄດ້ນຳພາພໍ່ແມ່ປະຊາຊົນຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງຕາມປະເພນີໃນແຕ່ລະປີ, ໂດຍສະເພາະປີນີ້ ສະຖານທີ່ມີຄວາມເອື້ອອຳນວຍ ເປັນຕົ້ນ ເສັ້ນທາງແຄມນ້ຳຂອງໂຄງການກັນຕາຝັ່ງເຈື່ອນ ມີການກໍ່ສ້າງໃກ້ຈະສຳເລັດ, ປະຊາຊົນສາມາດສັນຈອນໄປມາໄດ້ສະດວກ ແລະ ມີພື້ນທີ່ກວ້າງຂວາງ ເພື່ອຮອງຮັບຜູ້ຄົນເດີນທາງມາເປັນຈຳນວນຫຼາຍ. ກ່ຽວກັບຮີດຄອງປະເພນີຂອງບ້ານວັດສົບ ຖືວ່າເປັນຕົ້ນກຳເນີດທີ່ເກີດຂຶ້ນມາເລື່ອງລອຍກະທົງ. ລອຍກະທົງນີ້ໝາຍເຖິງວ່າ 3 ເດືອນຂອງພະອາຈານ ທີ່ວ່າເຂົ້າພັນສາ ເຂົ້າພັນສາມາ 3 ເດືອນແລ້ວ, ຫຼັງຈາກອອກພັນສາສຳເລັດ ເຖິງວ່າວັນທີ 7 ນະ ວັນທີ 7 ທີ່ວ່າໄດ້ອອກພັນສາເດືອນ 10 ເພິ່ນໄດ້ອອກພັນສາອອກມາແລ້ວ ແລະກະເພິ່ນໄດ້ກິດຈະກຳເລື່ອງລອຍກະທົງ ລອຍກະທົງຂອງຕາມຮີດຄອງປະເພນີ. ແຕ່ວ່າຮີດຄອງປະເພນີນີ້ໝາຍເຖິງວ່າຜູ້ແຊຜູ້ສາວ ທັງໜຸ່ມທັງນ້ອຍ ຜູ້ທີ່ວ່າເປັນໂສດເປັນຫຍັງ ເພື່ອບູຊາແມ່ນາຄີ ແມ່ນ້ຳຄົງຄາ ທີ່ໄດ້ເພິ່ງພາອາໄສ ທີ່ເປັນສິລິມົງຄຸນຕໍ່ຊີວິດການເປັນຢູ່ຂອງພວກເຮົາ. ດຽວນີ້ທາງວ່າເຂດນີ້ ເມືອງສີສັດຕະນາກຂອງພວກເຮົານີ້ແມ່ນຈຸດສຳຄັນ ແລະ ແຕ່ອະດີດຜ່ານມາ ແລະ ຈຸດສຳຄັນທີ່ສຸດ ທີ່ເປັນຈຸດເດັ່ນ ແລະ ເປັນຈຸດຂອງບ້ານວັດສົບສີວິໄລຂອງພວກເຮົາ ທີ່ໄດ້ແຕ່ລະປີ ແຕ່ລະປີໄດ້ພາພໍ່ແມ່ປະຊາຊົນໄດ້ເຮັດຕົບແຕ່ງທາງລົງ ແລະກະເພື່ອໃຫ້ພໍ່ແມ່ປະຊາຊົນ ໄວລຸ້ນຊາວໜຸ່ມທຸກໆທ່ານຫັ້ນໄດ້ມາລອຍກະທົງ ເພື່ອເປັນສິລິມົງຄຸນຕາມຮີດຄອງປະເພນີຂອງຮີດຄອງປະເພນີຂອງຊົນເຜົ່າລາວຂອງພວກເຮົາເນາະ. ນອກຈາກນີ້ ພະອາຈານ ບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາຮາມ ກໍໄດ້ໃຫ້ສຳພາດວ່າ ການຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງ ຢູ່ທີ່ທ່ານ້ຳວັດສົບແຫ່ງນີ້ ແມ່ນເປັນກິດຈະກຳໜຶ່ງທີ່ຈັດຂຶ້ນຕາມຮີດຄອງປະເພນີ ແລະ ໃນແຕ່ລະປີກໍໄດ້ມີການຕົບແຕ່ງສະຖານທີ່ປະດັບປະດາ ແລະ ຮູບສັນຍະລັກທີ່ແຕກຕ່າງກັນໄປ ເພື່ອປະດັບປະດາໃຫ້ມີສີສັນສວຍງາມ ຕ້ອນຮັບແຂກຄົນ ແລະ ນັກທ່ອງທ່ຽວ. ເປັນປະເພນີໜຶ່ງທີ່ເຂດສວນໝອນຂອງພວກເຮົາໄດ້ເຊື່ອຖືກັນມາຍາວນານ, ນັບຕັ້ງແຕ່ບູຮານນະການຈົນມາຮອດປັດຈຸບັນ, ຫຼືວ່າພາຍຫຼັງທີ່ໄດ້ມະຫາປະວາລະນາອອກພັນສາໃນຕອນແລງ, ອອກຕົນຍາດໂຍມ ພ້ອມດ້ວຍຄູບາອາຈານພາຍໃນວັດສົບຂອງພວກເຮົາ ພ້ອມດ້ວຍເພື່ອນໃກ້ຊິດມິດໃກ້ຄຽງ ກະໄດ້ນຳພາກັນມາລອຍກະທົງ ເພື່ອບູຊົງບູຊາແມ່ນ້ຳຄົງຄາ ກັບເວົ້າລວມວ່າສະເພາະກໍຄືແມ່ນ້ຳຂອງ ເພື່ອບູຊາພະຍາຄຸດພະຍານາກ ແລະ ສິ່ງສັກສິດທັງຫຼາຍທີ່ຢູ່ຕາມແມ່ນ້ຳລຳເຊ ເພື່ອທີ່ຈະປົກປັກຮັກສາ ກະເພື່ອບູຊາ. ຫຼັງຈາກການບູຊາພະຍາຄຸດພະຍານາກແລ້ວ, ການລອຍກະທົງກໍເປັນການທີ່ເຮົາໄດ້ອະທິຖານ ຫຼືວ່າລອຍສິ່ງທີ່ຊົ່ວຮ້າຍຈາກຊີວິດຈິດໃຈ, ຈາກຄອບຈາກຄົວ, ເອີ້ນວ່າເປັນການສົ່ງທ້າຍປີເກົ່າ ເພື່ອຕ້ອນຮັບປີໃໝ່. ເພາະວ່າພະສົງອົງຄະເຈົ້າໄດ້ເຂົ້າພັນສາຄົບໄຕມາດ 3 ເດືອນ. ເມື່ອອອກພັນສາ ອອກຕົນຍາດໂຍມກໍເປັນພິທີໃນການເຮັດບຸນສິນກິນທານ. ດັ່ງໃນມື້ນີ້ ຢູ່ທີ່ທ່າວັດສົບຂອງພວກເຮົາ ກໍມີການລອຍກະທົງຄຶກຄື້ນ ລວມທັງອອກຕົນຍາດໂຍມ ທີ່ຢູ່ໃກ້ຄຽງແຖວນີ້ ກໍໄດ້ນຳພາກັນມາ. ຈະມີຢູ່ທີ່ນີ້ກໍເປັນເທດສະການທີ່ສຳຄັນທີ່ສຸດ. ເວົ້າຢ່າງໜຶ່ງ ໃນປີຕໍ່ໆໄປ ກໍຂໍໃຫ້ອອກຕົນຍາດໂຍມທີ່ຢູ່ໄກ ແລະ ຢູ່ໃກ້ ພ້ອມດ້ວຍຄົນລາວ ແລະ ຄົນຕ່າງປະເທດ ມາຮ່ວມລອຍກະທົງຢູ່ທີ່ທ່າວັດສົບນຳກັນເນາະ. ສຳລັບກິດຈະກຳໄຫຼເຮືອໄຟ ແລະ ລອຍກະທົງ ຄ່ຳຄືນມື້ບຸນອອກພັນສາປະວາລະນາໃນປີນີ້, ນອກຈາກຈະມີປະຊາຊົນຊາວລາວເດີນທາງມາແລ້ວ, ຍັງສັງເກດເຫັນໄດ້ວ່າມີນັກທ່ອງທ່ຽວຊາວຕ່າງຊາດເດີນທາງມາທ່ຽວຊົມ ແລະ ຮ່ວມກິດຈະກຳລອຍກະທົງກັບຄົນລາວເປັນຈຳນວນຫຼາຍ, ຖືວ່າເປັນຄວາມສຳຄັນໜຶ່ງທີ່ຄົນລາວເຮົາຊາວພຸດໄດ້ເຜີຍແຜ່ວັດທະນະທຳຮີດຄອງປະເພນີຂອງຊາດລາວເຮົາ ໃຫ້ກັບຄົນຕ່າງຊາດໄດ້ເຫັນ, ໄດ້ສຳຜັດ ແລະ ຮູ້ຈັກກັບປະເພນີລາວຫຼາຍຂຶ້ນ. ນອກຈາກນີ້, ການຈັດກິດຈະກຳດັ່ງກ່າວຍັງໄດ້ສ້າງລາຍຮັບໃຫ້ກັບພໍ່ຄ້າຊາວຂາຍ, ໂດຍສະເພາະປະຊາຊົນເຂດໃກ້ຄຽງໄດ້ມາຕັ້ງໂຕະຂາຍກະທົງ, ເຮືອໄຟນ້ອຍ ແລະ ອາຫານເຄື່ອງດື່ມ ໃຫ້ກັບຜູ້ທີ່ມາທ່ຽວງານທີ່ເດີນທາງມາເປັນຈຳນວນຫຼາຍຕື່ມອີກ. ພິທີວາງສີລາລຶກໂຄງການກໍ່ສ້າງຫໍພັກ ແລະ ເຮືອນຄົວລວມຫຼັງໃໝ່ ໂຮງຮຽນມັດທະຍົມສົມບູນເດັກກຳພ້າແຂວງຫຼວງພະບາງ ເປັນຂອງຂວັນຈາກສະພາແຫ່ງຊາດຊຸດທີ 9 ມີທ່ານ ວົງສະຫວັນ ເທບພະຈັນ ປະທານສະພາປະຊາຊົນແຂວງຫຼວງພະບາງ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ພ້ອມດ້ວຍການນຳຂອງສະພາແຫ່ງຊາດ, ການນຳແຂວງຫຼວງພະບາງ, ຕະຫຼອດຮອດຄູ ແລະ ນັກຮຽນເຂົ້າຮ່ວມ. ໃນງານໄດ້ມີການດຳເນີນພິທີທາງສາສະໜາ, ໂດຍພະສົງໄດ້ສູດມຸງຄຸນເສົາເອກ, ຈາກນັ້ນໄດ້ມີການລາຍງານສະພາບລວມຂອງໂຮງຮຽນ ແລະ ລາຍງານກ່ຽວກັບຄວາມເປັນມາຂອງການລະດົມທຶນ ເພື່ອຊ່ວຍເຫຼືອໂຄງການກໍ່ສ້າງຫໍພັກ ແລະ ເຮືອນຄົວລວມຫຼັງໃໝ່ ຂອງໂຮງຮຽນມັດທະຍົມສົມບູນເດັກກຳພ້າແຂວງຫຼວງພະບາງ, ເຊິ່ງເປັນໂຄງການທີ່ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ເຫັນຄວາມຈຳເປັນ ແລະ ຕົກລົງໃຫ້ການຊ່ວຍເຫຼືອຮ່ວມກັບໝູ່ຄະນະ. ພາຍຫຼັງໄດ້ເດີນທາງມາຢ້ຽມຢາມຕົວຈິງໃນເມື່ອບໍ່ດົນຜ່ານມາ, ໂອກາດນີ້ທ່ານ ວົງສະຫວັນ ເທບພະຈັນ ໄດ້ຂຶ້ນກ່າວມີຄຳເຫັນວ່າ, ໂຄງການກໍ່ສ້າງຫໍພັກນັກຮຽນ ແລະ ເຮືອນຄົວໃຫ້ໂຮງຮຽນມັດທະຍົມສົມບູນເດັກກຳພ້າຫຼວງພະບາງໃນຄັ້ງນີ້ ຖືເປັນກຽດອັນສູງສົ່ງ ແລະ ສະແດງໃຫ້ເຫັນເຖິງການເອົາໃຈໃສ່, ຄວາມຮັກແພງ, ຄວາມເປັນຫ່ວງເປັນໃຍຢ່າງຈິງໃຈ ຂອງຄອບຄົວການນຳຂັ້ນສູງ ກໍຄືກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ທີ່ມີຕໍ່ສັງຄົມ, ໂດຍສະເພາະຕໍ່ການພັດທະນາຊັບພະຍາກອນມະນຸດ ແລະ ການຍົກລະດັບຊີວິດການເປັນຢູ່ຂອງລູກຫຼານນັກຮຽນ, ເພື່ອສ້າງໂອກາດອັນໃໝ່ໃຫ້ແກ່ນັກຮຽນທີ່ມາຈາກຄອບຄົວຜູ້ທຸກຍາກ ຫຼື ຫ່າງໄກສອກຫຼີກ, ໄດ້ມີບ່ອນພັກເຊົາທີ່ອົບອຸ່ນ, ປອດໄພ ແລະ ເປັນມິດຕໍ່ການສຶກສາຮ່ຳຮຽນ. ສິ່ງນີ້ຈະເປັນແຮງຈູງໃຈອັນສຳຄັນໃຫ້ພວກເຂົາໄດ້ສືບຕໍ່ສຶກສາຮ່ຳຮຽນໃຫ້ຈົບຊັ້ນສູງຂຶ້ນ ແລະ ກາຍເປັນພົນລະເມືອງທີ່ດີຂອງປະເທດຊາດໃນອະນາຄົດ. ທ່ານກ່າວຕື່ມວ່າ, ສຳລັບການຕິດຕາມກວດກາການປຸກສ້າງອົງການປົກຄອງແຂວງ, ຈະໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ເພື່ອຕິດຕາມກວດກາແຕ່ລະຂັ້ນຕອນການປຸກສ້າງຢ່າງລະອຽດ ເພື່ອໃຫ້ຖືກຕ້ອງຕາມເຕັກນິກການກໍ່ສ້າງ, ທັງຍົກສູງຄຸນນະພາບ ແລະ ອາຍຸການນຳໃຊ້ອາຄານທີ່ໄດ້ຮັບທຶນກໍ່ສ້າງຈາກກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ໄດ້ມອບໃຫ້ນຳໃຊ້ໃຫ້ຍືນຍົງ ແລະ ຍາວນານ. ໂອກາດນີ້ຜູ້ເຂົ້າຮ່ວມໄດ້ພ້ອມກັນຊວນຊາຍ ແລະ ປູນລົງຂຸມເສົາເອກ. ພ້ອມນີ້ ທ່ານນາງ ວິພາວັນ ພົມວິຫານ ໄດ້ມອບເງິນຈຳນວນ 30 ລ້ານກີບ ເພື່ອໃຫ້ໂຮງຮຽນນຳໄປໝູນໃຊ້ເຂົ້າໃນການພັດທະນາວຽກງານ, ເຮັດໃຫ້ການຈັດຕັ້ງປະຕິບັດໂຄງການທີ່ມີຄວາມໝາຍສຳຄັນນີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ. ພິທີຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານຫົວໜ້າກົມ, ຮອງກົມ, ຫົວໜ້າພະແນກອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍ, ທ່ານຫົວໜ້າຫ້ອງການ, ທ່ານຮອງຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ທ່ານຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຜູ້ເກົ່າ ໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ແຜນການວຽກງານໃນຕໍ່ໜ້າ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່. ໃນນີ້ມີມອບຮັບໜ້າທີ່ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍລະຫວ່າງ ທ່ານ ພຸດທະວົງ ບົວລະພາ ຜູ້ເກົ່າ ແລະ ທ່ານ ວິລະສິດ ສິງກະວົງໄຊ ຜູ້ໃໝ່, ມອບຮັບໜ້າທີ່ຫົວໜ້າຫ້ອງການລະຫວ່າງ ທ່ານ ບຸນມາ ດວງມາລະສິນ ຜູ້ເກົ່າ ແລະ ທ່ານ ຄຳໄພ ກຸມພົນພັກດີ ຜູ້ໃໝ່, ມອບຮັບໜ້າທີ່ຫົວໜ້າກົມຮ່ວມມືກັບຕ່າງປະເທດລະຫວ່າງ ທ່ານ ສົມບູນ ສຸກທະວີ ຮອງຫົວໜ້າກົມຜູ້ປະຈຳການ ແລະ ທ່ານ ພຸດທະວົງ ບົວລະພາ ຫົວໜ້າກົມຜູ້ໃໝ່, ມອບຮັບໜ້າທີ່ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ລະຫວ່າງທ່ານ ວິລະສິດ ສິງກະວົງໄຊ ຜູ້ເກົ່າ ແລະ ທ່ານ ບຸນມາ ດວງມາລະສິນ ຜູ້ໃໝ່. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ກຽດໂອ້ລົມຕໍ່ພິທີ ໂດຍໄດ້ກ່າວວ່າ ການໝູນວຽນໜ້າທີ່ຕຳແໜ່ງພະນັກງານນຳພາຄຸ້ມຄອງ, ການສັບປ່ຽນໜ້າທີ່ ແລະ ບ່ອນປະຈຳການເປັນເລື່ອງປົກກະຕິຂອງພາກລັດເຮົາ, ໂດຍອີງໃສ່ຄວາມຮຽກຮ້ອງຕ້ອງການ ແລະ ຄວາມຈຳເປັນໃນໄລຍະໃໝ່, ເພື່ອເປັນທິດທາງໃຫ້ແກ່ການມອບຮັບໜ້າທີ່ຄັ້ງນີ້, ຍັງໄດ້ມີຄຳເຫັນເນັ້ນໜັກບາງບັນຫາ ໃຫ້ບັນດາທ່ານທີ່ເຂົ້າຮ່ວມເອົາໃຈໃສ່ຕື່ມ ເປັນຕົ້ນ ນຳໃຊ້ຄວາມຮູ້ຄວາມສາມາດ ແລະ ປະສົບການຂອງຕົນ ຮ່ວມກັບຄະນະກົມ, ສະມາຊິກພັກ, ພະນັກງານ ຈັດຕັ້ງປະຕິບັດວຽກງານທີ່ຢູ່ໃນຂອບເຂດຄວາມຮັບຜິດຊອບໃຫ້ມີຜົນສຳເລັດຕາມແຜນການທີ່ກຳນົດໄວ້, ໂດຍການເສີມຂະຫຍາຍຈຸດດີກໍຄືຜົນສຳເລັດທີ່ຫົວໜ້າຜູ້ເກົ່າໄດ້ນຳພາຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງນຳພາຄົ້ນຄວ້າແກ້ໄຂຂໍ້ຄົງຄ້າງຕ່າງໆ ໃຫ້ຕົກໄປເປັນກ້າວໆ, ປະຕິບັດແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ມີການປຶກສາຫາລື ແລະ ຕົກລົງເປັນໝູ່ຄະນະ, ແບ່ງໃຫ້ບຸກຄົນຄວາມຮັບຜິດຊອບຈະແຈ້ງ, ເຮັດວຽກມີແຜນການ ແລະ ແທດເຖິງຕົວຈິງ, ກ້າເຮັດກ້າຮັບຜິດຊອບ ໂດຍມີການຕິດຕາມຊຸກຍູ້ກວດກາ, ສະຫຼຸບຖອດຖອນບົດຮຽນ ແລະ ລາຍງານເປັນປົກກະຕິ, ປະຕິບັດວຽກງານໃຫ້ໄປຕາມຂັ້ນຕອນ, ຕາມສາຍໃຍການຈັດຕັ້ງ, ກໍຄືບັນດາກົນໄກ, ລະບຽບການ ແລະ ກົດໝາຍ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນສາມາດແກ້ໄຂຄອບຄົວທຸກຍາກໄດ້ທັງໝົດ 150,493 ຄອບຄົວ, ເທົ່າກັບ 99 ສ່ວນຮ້ອຍ ແລະ ໄດ້ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກສຳເລັດເກົ້າເມືອງ, ເຊິ່ງນະຄອນຫຼວງວຽງຈັນໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດຈາກລັດຖະບານຢ່າງເປັນທາງການໃນວັນທີ 20 ຕຸລາ 2023. ນອກນັ້ນ, ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນສາມາດສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 86.99 ສ່ວນຮ້ອຍຂອງໜ່ວຍພັກທັງໝົດ, ລື່ນຄາດໝາຍ 6.99 ສ່ວນຮ້ອຍ, ໄດ້ເອົາໃຈໃສ່ຕິດຕາມ, ກວດກາ ການປະຕິບັດລະບຽບຂອງພັກ, ກົດໝາຍຂອງລັດ ເພື່ອຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ກວດກາ, ກວດສອບການຈັດຊື້ຈັດຈ້າງ, ການປະຕິບັດໂຄງການລົງທຶນຂອງລັດ, ການຄຸ້ມຄອງທຸລະກິດ. ໃນໄລຍະ 5 ປີຜ່ານມາ, ໄດ້ແກ້ໄຂການກວດກາ 16 ເປົ້າໝາຍ, ຕິດຕາມກວດກາຜົນການກວດສອບ 15 ເປົ້າໝາຍ ແລະ 65 ໂຄງການ. ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມນະໂຍບາຍສາມສ້າງ ດ້ວຍສອງຮູບການຄື ລົງຮາກຖານກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາ, ວຽກງານກໍ່ສ້າງພັກພະນັກງານຂອງນະຄອນຫຼວງວຽງຈັນ ໄດ້ຮັບການປັບປຸງເປັນຢ່າງດີ, ເຮັດໃຫ້ການຈັດຕັ້ງພັກ, ຖັນແຖວສະມາຊິກພັກພະນັກງານ ມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆ. ການຈັດຕັ້ງພັກນັບມື້ນັບຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ອົງຄະນະພັກນະຄອນຫຼວງວຽງຈັນໄດ້ຮັບການປັບປຸງ, ພັດທະນາຂຶ້ນຢ່າງແຂງແຮງ ແລະ ມີຄວາມເຕີບໃຫຍ່ເຂັ້ມແຂງ, ຮັກສາໄດ້ຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພື້ນຖານໂຄງລ່າງເສດຖະກິດ, ວັດທະນະທຳສັງຄົມ, ຕົວເມືອງ, ຊານເມືອງ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຍົກສູງຄວາມຮັບຜິດຊອບ ແລະ ຄວາມສາມາດຈັດຕັ້ງນຳພາ, ຍຶດໝັ້ນທັດສະນະພື້ນຖານຂອງພັກ, ສ້າງຄວາມເຂັ້ມແຂງແກ່ການຈັດຕັ້ງພັກແຕ່ລະຂັ້ນໃຫ້ປອດໃສ, ເຂັ້ມແຂງໜັກແໜ້ນໃນທຸກດ້ານ. ໄດ້ຈັດຂຶ້ນໃນວັນທີ 10 ຕຸລາ 2025 ທີ່ວິທະຍາໄລຄູສາລະວັນ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີພັນເອກ ແພງສີ ໄຊຍະເພັດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ, ມີບັນດາພາກສ່ວນກ່ຽວຂ້ອງເຂົ້າຮ່ວມ. ພັນເອກ ຄຳໂກ້ ທົ່ງຄຳຫານ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ລາຍງານໃຫ້ຮູ້ ໄລຍະ 1 ປີຜ່ານມາ, ເຈົ້າໜ້າທີ່ສາມາດດຳເນີນຄະດີກ່ຽວກັບບັນຫາຢາເສບຕິດ ແລະ ສະຫຼຸບສົ່ງອົງການໄອຍະການ ສົ່ງຟ້ອງສານຕັດສິນ ແລະ ໃຊ້ໄດ້ຢ່າງເດັດຂາດທັງໝົດ 186 ເລື່ອງ, ນັກໂທດ 250 ຄົນ, ຍິງ 16 ຄົນ. ໃນນັ້ນ, ເດັ່ນກວ່າໝູ່ແມ່ນໂທດປະຫານຊີວິດມີຫົກເລື່ອງ, ນັກໂທດຫົກຄົນ ແລະ ຕັດອິດສະຫຼະພາບຕະຫຼອດຊີວິດເກົ້າຄົນ, ຍຶດຂອງກາງຢາບ້າໄດ້ 1 ລ້ານກວ່າເມັດ, ຢາໄອສ໌ 1 ກິໂລກຣາມ ກັບ 15 ຖົງນ້ອຍ, ຢາເຄ ໜຶ່ງຖົງນ້ອຍ, ເຮໂລອິນແປດແທ່ງ, ເງິນສົດ 13 ລ້ານກວ່າກີບ, ລົດຈັກ 47 ຄັນ, ໂທລະສັບ 255 ໜ່ວຍ, ປືນສັ້ນດັດແປງຍິງດ້ວຍລູກແຫວ່ງສອງກະບອກ, ປືນຍາວດັດແປງຍິງດ້ວຍລູກແຫວ່ງສອງກະບອກ, ສ້າງບ້ານປອດຢາເສບຕິດໄດ້ 102 ບ້ານ, ໂຮງຮຽນປອດຢາເສບຕິດໄດ້ 186 ແຫ່ງ, ຂຶ້ນບັນຊີເປົ້າໝາຍທີ່ພົວພັນຢາເສບຕິດ 7375 ຄົນ, ຍິງ 1321 ຄົນ, ເປົ້າໝາຍເສບຢາເສບຕິດທັງໝົດ 6064 ຄົນ, ຍິງ 1168 ຄົນ, ເປົ້າໝາຍຄ້າຂາຍຢາເສບຕິດມີ 1192 ຄົນ, ຍິງ 1053 ຄົນ. ຈາກນັ້ນ, ທ່ານ ປະເດີມພອນ ສົນທະນີ ກໍໄດ້ມີຄຳເຫັນວ່າ, ປັດຈຸບັນແຂວງສາລະວັນໄດ້ມີຜູ້ເສບຢາເສບຕິດຈຳນວນຫຼາຍ, ເຊິ່ງໃນນັ້ນສ່ວນຫຼາຍແມ່ນຊາວໜຸ່ມເຍົາວະຊົນ ໄດ້ກວມເອົາ 70 ສ່ວນຮ້ອຍ. ບັນຫານີ້ໄດ້ສະແດງໃຫ້ເຫັນວ່າ ສັງຄົມຂອງແຂວງສາລະວັນພວມຖືກໄພຂົ່ມຂູ່ ແລະ ທ້າທາຍຈາກຢາເສບຕິດ. ສະນັ້ນ, ເພື່ອສືບຕໍ່ຈັດຕັ້ງປະຕິບັດແຜນນະໂຍບາຍຂອງພັກ ແລະ ລັດ ກ່ຽວກັບການສະກັດກັ້ນ ແລະ ຕ້ານຢາເສບຕິດ ໃຫ້ບັນລຸຄາດໝາຍທີ່ວາງໄວ້, ໃນຊຸມປີຕໍ່ໜ້າຈະຕ້ອງໄດ້ພ້ອມກັນດຳເນີນນະໂຍບາຍ ແລະ ມາດຕະການກ່ຽວກັບການແກ້ໄຂບັນຫາຢາເສບຕິດຄື ຕ້ອງສູ້ຊົນລົບລ້າງການຂົນສົ່ງ, ເຄື່ອນຍ້າຍ, ຄ້າຂາຍ ແລະ ເສບຢາເສບຕິດປະເພດຕ່າງໆ, ສຸມໃສ່ສະກັດກັ້ນ ແລະ ປາບປາມຕໍ່ຜູ້ຊື້ຂາຍ, ຜູ້ລຳລຽງຂົນສົ່ງ, ຜູ້ຊົມໃຊ້ຢາເສບຕິດປະເພດຕ່າງໆ, ສົມທົບກັບມາດຕະການສຶກສາອົບຮົມຢ່າງກວ້າງຂວາງ, ຄະນະກຳມະການຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ ແລະ ອົງການຈັດຕັ້ງທຸກຂັ້ນ ຈົ່ງພ້ອມກັນຕັ້ງໜ້າເປີດຂະບວນການຕ້ານຢາເສບຕິດ. ທຸກພາກສ່ວນຕ້ອງໃຫ້ການຮ່ວມມື ແລະ ຕິດຕາມສະພາບກ່ຽວກັບການເຄື່ອນໄຫວລັກລອບຄ້າຂາຍ, ຮຽກຮ້ອງຕໍ່ຄູອາຈານໃຫ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດຕໍ່ນັກຮຽນນັກສຶກສາ, ໂດຍນຳເອົາວຽກງານຕ້ານ, ສະກັດກັ້ນຢາເສບຕິດ ແລະ ກິດຈະກຳການສຶກສາສອດຫ້ອຍໃນທຸກວິຊາ ເພື່ອໃຫ້ມີຄວາມຮູ້ພື້ນຖານ, ມີສະຕິລະວັງຕົວ, ບໍ່ຫຍຸ້ງກ່ຽວກັບສິ່ງເສບຕິດ ແລະ ສູ້ຊົນສ້າງໂຮງຮຽນປອດຢາເສບຕິດໃຫ້ໄດ້ຫຼາຍ ແລະ ມີຄວາມຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ໃນພິທີຄັ້ງນີ້ ໄດ້ຈູດທຳລາຍຢາບ້າ 1 ລ້ານກວ່າເມັດ, ຢາໄອສ໌ 1 ກິໂລກຣາມ ກັບ 15 ຖົງນ້ອຍ, ຢາເຄ ໜຶ່ງຖົງນ້ອຍ, 145 ເປັນຕົ້ນມາ, ການສຶກສາມີລັກສະນະຊາດ ຈຶ່ງຄ່ອຍໆປາກົດຕົວເປັນຮູບເປັນຮ່າງຂຶ້ນມາ, ພ້ອມກັບການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບພວກລັດທິລະເມືອງຂຶ້ນແບບໃໝ່ຂອງຈັກກະພັດພາຍນອກ ແລະ ຜູ້ຮຸກຮານໄດ້ຮັບໄຊຊະນະ ແລະ ປະກາດສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ການສຶກສາຂອງລາວໄດ້ຮັບການພັດທະນາ, ໂຮງຮຽນໄດ້ຂະຫຍາຍຕົວຢ່າງໄວວາ ຈາກຕົວເມືອງໄປສູ່ຊົນນະບົດ. ເພື່ອລະນຶກເຖິງຄຸນງາມຄວາມດີໃນການຕໍ່ສູ້ກູ້ຊາດຂອງນາຍຄູຄຳ, ການນຳຂັ້ນສູງຈຶ່ງໄດ້ຕົກລົງ ໂດຍກຳນົດເອົາວັນເຂົ້າຮັບລາຊະການເປັນຄູຂອງນາຍຄູຄຳ, ຄູຜູ້ທີ່ມີສັນຊາດລາວຄົນທຳອິດ, ພ້ອມທັງກຳນົດເອົາວັນທີ 7 ຕຸລາເປັນວັນຄູແຫ່ງຊາດ ແລະ ໄດ້ສືບທອດກັນມາຈົນເຖິງປັດຈຸບັນ. ພ້ອມນັ້ນ, ໃນພິທີກໍຍັງໄດ້ຜ່ານຂໍ້ຕົກລົງຜູ້ເຂົ້າຮັບບຳນານ, ມອບໃບຍ້ອງຍໍ ແລະ ມອບຂອງຂວັນໃຫ້ວັນຄູແຫ່ງຊາດຕື່ມອີກ.